ສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນ. ຢູ່ເມືອງໜອງແຮດເຮົາ ນ້ຳໝອກລົງຫຼາຍເລີຍເດີ ດຽວນີ້ນະ ໜາວຫຼາຍ ເຢັນຫຼາຍເນາະ ຮອດ 3 ອົງສາເດີ. ມື້ນີ້ວັນທີ 8 ເດືອນ 12 2019 ເນາະ ເອີ້ນວ່າເຢັນແລ້ວກໍໜາວຫຼາຍ. ຖ້າວ່າຜູ້ໃດຊິມາໜອງແຮດຫັ້ນນະ ກຽມເສື້ອກັນໜາວເດີ ໜາວຫຼາຍແລ້ວດຽວນີ້ນະ ນ້ຳໝອກລົງຫຼາຍ ຂາວໄປຕາມປ່າດົງເລີຍເນາະ ດຽວນີ້ເນາະ ທັງໜາວທັງເຢັນ. ເບິ່ງໄໝ ແຖວນີ້ມັນມີແຕ່ນ້ຳໝອກເນາະ. ດຽວນີ້ແມ່ນ 6 ໂມງເຊົ້າເດີ ດຽວນີ້ນະ ຕົວຂາວໆນີ້ອາດຈະແມ່ນແຕ່ນ້ຳໝອກເນາະ ນ້ຳໝອກລົງຫຼາຍມື້ນີ້. ມື້ວານນີ້ຍັງເອົາໄຄໜ້ອຍໜຶ່ງ ແຕ່ມື້ນີ້ນ້ຳໝອກລົງຫຼາຍແທ້ຫຼາຍວ່າເດີ. ເອີ້ນວ່າໜາວຫຼາຍເດີພໍ່ແມ່ພີ່ນ້ອງເດີ. ຢູ່ນີ້ແມ່ນໜອງແຮດເນາະ ແຂວງຊຽງຂວາງ. ໜາວແລ້ວກໍເຢັນຫຼາຍ. ຖ້າວ່າຜູ້ໃດຈະຢາກມາໜອງແຮດມາຫຼິ້ນເນາະ ກຽມເສື້ອກັນໜາວ ລອງຕີນລອງມືລະອຽດເດີ. ວ່າມື້ນີ້ແມ່ນມື້ທີສອງທີ່ວ່າລົງຫຼາຍເນາະ ຍັງບໍ່ຮູ້ວ່າມື້ອື່ນວັນທີ 9 ມັນຊິລົງສ່ຳໃດ. ແຕ່ວ່າມື້ນີ້ວັນທີ 8 ແມ່ນລົງສ່ຳນີ້ເດີ. ໜາວແທ້ໜາວວ່າ ເຢັນກໍເຢັນ. ພູຜາປ່າດົງແມ່ນຂາວໄປທົ່ວເລີຍເນາະ ລົງຫຼາຍແທ້ຫຼາຍວ່ານ້ຳໝອກ ເກືອບຄືຢູ່ຕ່າງປະເທດເລີຍເດີ. ດຽວນີ້ມີແມ່ນແຕ່ 3 ອົງສາເຊເນາະ ໜາວແທ້ໜາວວ່າ ເລື່ອງເຢັນ ຄວາມເຢັນ ບໍ່ຮູ້ຊິເວົ້າເນາະ. ເຫັນໄໝ ນີ້ແມ່ນແຕ່ນ້ຳໝອກເນາະ ກ້າມໄປໝົດ ກ້າມແລ້ວກໍແຂງໄປໝົດ. ນີ້ແມ່ນແຕ່ນ້ຳໝອກເດີ ພໍ່ແມ່ພີ່ນ້ອງເດີ ໝົດສູ່ຄູ່ທຸກຄົນ. ຖ້າວ່າຜູ້ໃດຊິມາໜອງແຮດແລ້ວແມ່ນໃຫ້ກຽມເສື້ອກັນໜາວເດີ ໜາວຫຼາຍ ເຢັນຫຼາຍ. ຢູ່ຫຼັງຝາເຮືອນສັງກະສີນີ້ລະແມ່ນເຕັມຂາວ ຂາວໄປທົ່ວນີ້ລະແມ່ນແຕ່ນ້ຳໝອກເນາະ ກ້າມຢູ່ເທິງເຮືອນເດີ. ເອົາ ຂອບໃຈພໍ່ແມ່ພີ່ນ້ອງຜູ້ທີ່ມາຊົມເນາະ. ຖ້າວ່າຜູ້ໃດໄດ້ເຫັນຫຼືວ່າໄດ້ຍິນຫັ້ນນະ ບອກຕໍ່ເດີ ທີ່ມາໜອງແຮດນະ ໃຫ້ກຽມນຸ່ງເສື້ອກັນໜາວເດີ ໜາວຫຼາຍເດີດຽວນີ້ນະ. ຂອບໃຈເດີ.